ເກີດລູກແລ້ວ ບໍ່ຢາກຢູ່ໄຟ ເກີດຍາມຮ້ອນ ມຸດບັດຊິມາກິນຢາຕົ້ມຄືແມ່ຍຸກໃໝ່ແບບເຮົາ ບໍ່ຈຳເປັນຕ້ອງຢູ່ໄຟເນາະ. ເຮົາມີຕົວຊ່ວຍ ກິນພິມທົດແທນການຢູ່ໄຟຂອງແມ່ຫຼັງເກີດໄດ້ເລີຍ. ພິມຈະມີເຈດມູນເພີນແດງ ແລະ ຕົວຕຳລັບຢາຈະມີລິດຮ້ອນ ຈະຊ່ວຍທົດແທນການຢູ່ໄຟຂອງແມ່ໄດ້ດີ ພ້ອມທັງບຳລຸງນ້ຳນົມ ຟື້ນຟູພາຍໃນຂອງແມ່ຫຼັງເກີດ ເຮັດໃຫ້ມົດລູກເຂົ້າອູ່ສະໜິດ ຂັບນ້ຳອອກຄາວປາອອກໃຫ້ກ້ຽງ ໃຫ້ມັນແຫ້ງໄວຫັ້ນນະ. ແລ້ວກໍຍັງຊ່ວຍໃນເລື່ອງຂອງອາການບຳລຸງເລືອດ ບຳລຸງຮ່າງກາຍ ປັບຮໍໂມນຂອງແມ່ຫຼັງເກີດ. ຜູ້ໃດທີ່ວ່າມີອາການວິນຫົວ ມົວເກົ້າ ມັກ ທີ່ວ່າເຂົາວ່າຜິດກຳໂນ່ນນີ້ນັ້ນຢູ່ຫັ້ນນະ ແມ່ເປົ້າແນະນຳໃຫ້ກິນພິມ ໄປຊ່ວຍຟື້ນຟູຮ່າງກາຍໃນສ່ວນນີ້ໄດ້ເລີຍ. ມັນຈະແຖມຜູ້ນຳ ຜູ້ໃດທີ່ວ່າຍັງມີອາການເຈັບຫຼັງປວດແອວ ເກີດມາແລ້ວ ເກີດມາດົນແລ້ວ ແຕ່ວ່າເຈັບແອວຕັ້ງແຕ່ໝ່ອງກາງຫຼັງເຮົານີ້ນະ ໝ່ອງອັນຕໍ່ສະໂພກ ຂໍ້ຕໍ່ສະໂພກແອວເຮົານີ້ນະ ຈ່ອງເປັນເສັ້ນຂຶ້ນມາຮອດກ້ານຄໍ ປວດແຮງຈົນຕ້ອງໄດ້ບີບໄດ້ນວດ. ແມ່ເປົ້າແນະນຳກິນພິມເຂົ້າໄປຟື້ນຟູສ່ວນນີ້ໄດ້ເລີຍເນາະ. ຄືບອກເລີຍວ່າມັນດີຈິງ ແລ້ວແມ່ເປົ້າຂາຍເອງມາຕັ້ງ 9 ປີແລ້ວນະ ກິນເອງຂາຍເອງມາ 9 ປີແລ້ວ. ດັ່ງນັ້ນກ້າກາລັນຕີຜົນຮັບເລີຍວ່າພິມເໝາະທີ່ສຸດສຳລັບແມ່ຫຼັງເກີດ. ຂະໜາດແມ່ເປົ້າເອງເກີດມາດົນນະ ຊ່ວງໃດທີ່ວ່າມີປະຈຳເດືອນມາແບບບໍ່ປົກກະຕິ ນ້ອງສາວຮູ້ສຶກວ່າມັນບໍ່ກະຊັບ ບໍ່ຄັກພາຍໃນຜູ້ຍິງເຮົາຫັ້ນນະ ແມ່ເປົ້າກໍກິນພິມເຂົ້າໄປເພື່ອທົດແທນ ເພື່ອໄປຟື້ນຟູໃນສ່ວນຕົວນີ້. ດັ່ງນັ້ນແມ່ຫຼັງເກີດທີ່ວ່າເກີດມາແລ້ວ ບໍ່ໄດ້ຢູ່ໄຟ ຢູ່ໄຟໄດ້ບໍ່ເຕັມທີ່ ມີອາການເຈັບຫຼັງປວດແອວໜາວໃນ ມີອາການແບບວ່າຜິດກຳ ອີ່ຫຍັງໜ້ອຍໜຶ່ງກໍຜິດ ອີ່ຫຍັງໜ້ອຍໜຶ່ງກໍວິນຫົວ ອີ່ຫຍັງໜ້ອຍໜຶ່ງກໍອ່ອນເພຍ ຜິວພັນບໍ່ສົດໃສ ເຫຼືອງໂຊມ ອອກກຳມາແລ້ວ ຜິວບໍ່ມີນ້ຳ ບໍ່ມີນວນ ຫຼືວ່າຢູ່ໄຟມາແລ້ວ ຢູ່ໄຟໄດ້ບໍ່ເຕັມທີ່ນະ ຮູ້ສຶກຮ່າງກາຍ ຮູ້ສຶກສຸຂະພາບ ຮູ້ສຶກພາຍໃນມັນບໍ່ເໝືອນເດີມ ກິນພິມເຂົ້າໄປຟື້ນຟູໃນສ່ວນຕົວນີ້ໄດ້ເລີຍ. ແຖມບໍ່ນຳ ພິມຍັງຊ່ວຍບຳລຸງນ້ຳນົມໃຫ້ແມ່ຫຼັງເກີດ ຊ່ວຍກະຕຸ້ນໃຫ້ຮ່າງກາຍແມ່ຜະລິດນ້ຳນົມມາໄດ້ຫຼາຍຂຶ້ນ. ແມ່ໃດທີ່ວ່າເກີດມາແລ້ວບໍ່ມີນ້ຳນົມ ຫຼືນ້ຳນົມໜ້ອຍ ທັງປ້ຳທັງໃຫ້ລູກດູດແລ້ວນ້ຳນົມຍັງບໍ່ມາ ກິນພິມເຂົ້າໄປເພື່ອຟື້ນຟູໃນສ່ວນຕົວນີ້ໄດ້ເລີຍ. ຫຼັງເກີດຜູ້ທີສອງເນາະ ແລ້ວແມ່ເປົ້າໄປເຮືອນດີ ໄປເຮືອນດີແລ້ວໄປກິນທອດປາແດກແບບເມືອງຫຼວງ ແບບໃສ່ເຄື່ອງຄົບເລີຍ. ກັບມາເຮືອນວິນຫົວມົວເກົ້າປວດກ້ານຄໍຂຶ້ນ ກໍບໍ່ຮູ້ວ່າຜິດກຳບໍ່ ແຕ່ວ່າໂຕເອງບໍ່ໄດ້ກິນອາຫານປະເພດນີ້ມາດົນ ແລະ ຮ່າງກາຍມັນຕໍ່ຕ້ານ. ແມ່ເປົ້າກັບເຮືອນມາ ແມ່ເປົ້າມາກິນພິມໃສ່ສອງເມັດ ແລະ ຕາມດ້ວຍນ້ຳດື່ມຫົວເສືອເຄິ່ງຕຸກ ອາການເຫຼົ່ານັ້ນຫາຍໄປເລີຍ. ອັນນີ້ເວົ້າຈາກຕົວເອງ ແລະ ຫຼັງຈາກນັ້ນມາກໍບໍ່ມີອາການພວກນີ້ອີກເລີຍ ກິນອາຫານໄດ້ທຸກຢ່າງ. ວ່າມີອາການແບບແມ່ເປົ້າ ແມ່ເປົ້າແນະນຳໃຫ້ກິນຕໍ່ເນື່ອງເລີຍສາມກ່ອງ. ຢາກໃຫ້ລອງເປີດໃຈ.